ນັ້ນວ່າແທ້. ປ້າ ສຸກລະອອມໜູ ຊີມເບິ່ງກ່ອນ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝົດທຸກຄົນພີ່ນ້ອງ. ມື້ນີ້ມາພໍ້ກັບຊ່ອງສາວແກ້ວຄືເກົ່າພີ່ນ້ອງ. ມື້ນີ້ສາວແກ້ວກະໄປໄຮ່ຄືເກົ່າພີ່ນ້ອງ ຊິໄປຖາງຫຍ້າໄຮ່ມື້ນີ້. ໄປນຳກັນພີ່ນ້ອງ. ບັດນີ້ເຮົາກໍມາຮອດອີໄຮ່ແລ້ວພີ່ນ້ອງ. ນາທີ່ເຮົາດຳມື້ນັ້ນກໍໃກ້ຊິແຂວແລ້ວ ແຕ່ວ່າດຳຫ່າງແລ້ວພີ່ນ້ອງເອີຍ. ຢູ່ນີ້ເຮົາກໍຊິມາຖາງໄຮ່ມັນຕົ້ນ ຢູ່ມັນພີ່ນ້ອງເອີຍ ຫຍ້າຮົກໆ. ຮົກຂະໜາດ ແຕ່ວ່າມັນກະສູງແລ້ວພີ່ນ້ອງ. ຮົກຂະໜາດພີ່ນ້ອງ ບໍ່ສະແດງເຂົ້າຍ້ອນບໍ່ເຫັນ. ທັງຮົກກໍແມ່ນກະສູງໆນະ ກໍມັນຕົ້ນ. ມື້ນີ້ສາວແກ້ວກະເອົາເປົາມາກ່ອນພີ່ນ້ອງ ເອົາເປົາຊິເຊີ ເຊີຍອດອັນນີ້ພີ່ນ້ອງ. ເຊີຍອດ ຍອດໝາກມະລະພີ່ນ້ອງ. ຊິເອົາເມືອຂາຍມື້ນີ້ ເອົາມາເປົາພ້ອມ ເອົາເມືອຂາຍ. ເຂົາວ່າເຂົາຊື້ໂລ 5000 ບໍ່ພີ່ນ້ອງເອີຍ. ສາວແກ້ວກໍບໍ່ຮູ້ຄືກັນ ບໍ່ໄດ້ຂາຍຈັກເທື່ອ. ໂລ 5000 ກີບ. ມີທັງໝາ ເຮົາຈະເຮັດເທົ່ານີ້ພີ່ນ້ອງ. ປ້າ ຮົກຂະໜາດ. ນີ້ພີ່ນ້ອງເອີຍ ເຮົາກະຖາງໄດ້ປານນີ້ແລ້ວ ຍັງໜ້ອຍໜຶ່ງຈັ່ງຊິສຸດນີ້. ຮົກຂະໜາດ ເມື່ອຍແດດແລ້ວ ນັ່ງເຊົາເມື່ອຍກ່ອນພີ່ນ້ອງ. ເຊົາຢູ່ໃນຮົ່ມກະຢູ່ໃນສວນແມ່ນແລ້ວພີ່ນ້ອງ ບໍ່ມີຮົ່ມ ແມ່ນມັນກະສູງນະ. ເຫັນແຕ່ໜູກິນນະ. ແມ່ນກະໃຫຍ່ແລ້ວພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ບັດນີ້ເຮົາກະໄດ້ລະເຄິ່ງໜຶ່ງ ຖາງຫຍ້າໄຮ່. ບັດນີ້ເຮົາກະຊິກັບເມືອພີ່ນ້ອງ ກັບໄປພັກຜ່ອນ ແດດແຮງແລ້ວ ຊິເກັບຜັກອັນນັ້ນເຊີເປົາ ແລ້ວກະຊິເມືອພີ່ນ້ອງ ເມືອກິນເຂົ້າພັກຜ່ອນ. ບັດນີ້ເຮົາກໍໄດ້ເຕັມເປົາແລ້ວພີ່ນ້ອງ ເມືອພັກຜ່ອນມື້ນີ້ ເຮັດວຽກພ້ອມເກັບພ້ອມໄດ້ມື້ນີ້ ບໍ່ມີເວລາ ມີແຕ່ເວລາວຽກ. ກ່ອນຊິເມືອກໍຊິມາເບິ່ງບ່າວເຕ້ຍຢາມກັບກ່ອນພີ່ນ້ອງເອີຍ ວ່າໄດ້ຫຼືບໍ່ ເຊີກັບຢູ່ໄຮ່ສາລີພີ່ນ້ອງ. ໄຮ່ສາລີກໍຮົກໆ ໝົດໜູກິນແລ້ວພີ່ນ້ອງເອີຍ ມັນຍັງມີແລ້ວ ໄດ້ປະ? ເຊີຢູ່ໃສເດ້? ປາ ໄດ້ສອງໂຕ. ບ່າວເຕ້ຍໄດ້ສອງໂຕແລ້ວພີ່ນ້ອງ ສອງສາມ ແມັດແລ້ວບໍ່? ອັນນີ້ກໍເຊີເອົາໄວ້ ສາລີກໍໝົດໜູກິນພີ່ນ້ອງ ມັນຍັງມີເລີຍ ໄດ້ໜູສາມໂຕ. ອັນນີ້ກໍຊິກັບເມືອແລ້ວພີ່ນ້ອງເອີຍ ຂອງກິນ ກິນເຂົ້າສວຍ. ຕົວນີ້ຕົວເຖິກ ປີ້ງເອົາເມືອເຮືອນເນາະ. ປ້າ ຄືບໍ່ເທົ່າອັນນັ້ນວ່າແທ້ ຂໍມີດຜັກລາບ ມີດຜັກລາບ ມີດຂໍ. ຄັນເຮົາເອີ້ນຢູ່ນີ້ກໍເອີ້ນໃຫ້ສູງນັ້ນ ການເອີເນາະ. ຊອຍຕຳເລີຍ ຕຳໃສ່ໜູ. ເຮົາກໍຊິຂົ້ວໃຫ້ມັນສຸກນະ ຂົ້ວໃຫ້ມັນສຸກກ່ອນຈັ່ງໃສ່ນ້ຳ. ອັນນີ້ກໍສຸກແລ້ວ. ເອົາອອກໜຶ່ງໄໝ. ໃສ່ໄຂ່ເລີຍ. ໃສ່ຫຼາຍຈັ່ງແຊບ ໃສ່ໜ້ອຍບໍ່ພໍກິນ. ຊີ້ນໜ້ອຍ ໃສ່ຜັກຫຼາຍໆ. ປ້າ ສຸກລະ ອ່ອມໜູ ຊີມເບິ່ງກ່ອນ. ອ່ອມ ເພາະວ່າ ແຊບຂະໜາດ. ບ່ວງກີ່ການ? ສອງ ສອງການບ່ວງ. ພ້ອມສົດຊິ. ກຳລັງດິບກວ່າ. ມາເດີ ກິນເຂົ້ານຳກັນເດີ. ແຊບໆ ມາເດີພີ່ນ້ອງ ກິນເຂົ້າ. ວ່າກິນອ່ອມໜູກໍຖືກ. ອ່ອມໜູ ອັນນີ້ແກງຄືຜັກເລີດ. ວ່າຂົ້ວກໍຖືກ ຄືຜັກອີເລີດຫອມໆ. ຢາກຫອມເລີດ ຜັກເລີດ. ປານນັ້ນບ່າວທະແດງຕິວ່າໃສ່ຜັກອີເລີດຫຼາຍໂພດ ພໍດີເນາະ. ບັດມັນເປື່ອຍ. ມີແຮງ ມີແຮງ ແຮງເນາະ ກິນເຂົ້າ. ພີ່ນ້ອງ ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ແລ້ວບັດນີ້ຄລິບນີ້ສາວແກ້ວກໍຊິຂໍຈົບພຽງເທົ່ານີ້ພີ່ນ້ອງ. ຝາກກົດໄລກົດຕິດຕາມໃຫ້ສາວແກ້ວແດ່ເດີພີ່ນ້ອງ ເພື່ອໃຫ້ສາວແກ້ວມີກຳລັງໃຈໃຫ້ຄລິບຕໍ່ໄປ. ຄລິບນີ້ກໍຈົບພຽງເທົ່ານີ້ ເຈີກັນຄລິບໜ້າ. ສະບາຍດີ.